ສະບາຍດີທຸກຄົນເນາະ, ມື້ນີ້ຂ້ອຍມາຮອດຈຳປາສັກ ເມືອງຈຳປາສັກເດີທຸກຄົນເດີ. ມາຮອດບ້ານຫຍັງນີ້ ບ້ານພະພີດເນາະ ໂພນແພງນະທຸກຄົນ, ມາຮອດໂພນແພງເນາະ. ໂອ້ ພາບບັນຍາກາດງາມແຮງທຸກຄົນເນາະ, ເຕັມໄປດ້ວຍວັດທະນະທຳເນາະ. ແຖວນີ້ກໍມີແຕ່ ບໍລິເວນນີ້ກໍເປັນເຮືອນປະຊາຊົນແດ່ ແລ້ວກໍເປັນຜາແດ່ທີ່ວ່າບໍ່ເຄີຍເຫັນ ຕັ້ງຢູ່ໃນດິນຂອງປະຊາຊົນເລີຍເນາະທຸກຄົນ. ເພາະວ່າສະໄໝກ່ອນນະ ມັນກໍເປັນອາລິຍະທຳແຖວເຂດນີ້ແຫຼະເນາະ, ສະໄໝອານາຈັກລ້ານຊ້າງທຸກຄົນ. ແຕ່ວ່າດ້ວຍເຮົາແພ້ສົງຄາມໃຫ້ກັບສະຫຍາມເນາະ, ວັດວາສາສະໜາອາດຈະຖືກທຳລາຍໄປບາງສ່ວນ. ລູກຊາຍເຈົ້າອະນຸວົງເນາະ ຄືເຈົ້າຊາຍບຸນໂຍມາປົກຄອງຈຳປາສັກ, ເພິ່ນໄດ້ສ້າງວັດວາອາຮາມຫຼາຍແຫ່ງ ແຕ່ວ່າຖືກທຳລາຍລົງ ຍ້ອນວ່າສະຫຍາມເຂົ້າມາເນາະ, ຍ້ອນວ່າເຮົາແພ້ສົງຄາມ. ເພາະວ່າປະເທດໃດທີ່ວ່າແພ້ສົງຄາມ ເຂົາກໍຕ້ອງຈູດທຳລາຍເນາະທຸກຄົນເນາະ, ຄືວຽງຈັນຈັ່ງຊີ້ກັບຈຳປາສັກກໍຖືກທຳລາຍໄປຫຼາຍຢ່າງທຸກຄົນ. ອັນນີ້ເຮົາມາເບິ່ງພາບບັນຍາກາດເນາະ ທີ່ພໍ່ແມ່ປະຊາຊົນເພິ່ນຂາຍເຄື່ອງຢູ່ແຄມທາງທຸກຄົນ. ເພິ່ນຂາຍ ແຕ່ກີ້ຂ້ອຍມາຕອນນັ້ນກໍຄົນຂາຍບໍ່ຫຼາຍເນາະ, ແຕ່ວ່າຕອນນີ້ເພິ່ນຂາຍຫຼາຍ ເພາະວ່າຈະວ່າມັນຈະຮອດບຸນວັດພູແລ້ວເນາະ, ເດືອນໜ້າ ເດືອນໜ້າແມ່ນບໍ່? ທ້າຍເດືອນ ທ້າຍເດືອນເນາະ. ແມ່ນຊະບໍ່? ໂອ້ ບໍ່ ສອງມື້ເຂົາວ່າມັນຈະມາຊ່ວຍ. ໂອ້ ທຸກຄົນ ພຸ້ນນະ ເພິ່ນຂາຍເນາະ. ທຸກຄົນທີ່ວ່າມາຫຼິ້ນວັດພູຈຳປາສັກ ມາຂໍພອນ ຫຼືວ່າຂໍພອນສິ່ງສັກສິດ ກໍຢ່າລືມມາແວ່ເດີ. ຮ້ານເອື້ອຍຫຍັງນີ້? ຮ້ານແມ່ພັນເນາະນີ້. ນ້າສາວເພິ່ນຂາຍຢູ່ນະທຸກຄົນ. ໂອ້ຍ ຂາຍບັກກ້ວຍທຸກຄົນ ກ້ວຍຈີນ. ນີ້ລະສີມືຈຳປາສັກທ້ອງຖິ່ນເຮົາໂລດທຸກຄົນ. ໃຜໄດ້ຊີມນັ້ນຄືວ່າແຊບແຮງເນາະ, ບໍ່ຄືໃຜເດີ. ເປັນດິນແດນອາລິຍະທຳເກົ່າແກ່ຫຼາຍພັນປີເນາະ ຈຳປາສັກເນາະ, ແຕ່ຄາວວັດພູນະທຸກຄົນ. ໂອ້ ເພິ່ນຂາຍຫຼາຍນະທຸກຄົນເນາະ, ຂາຍນ້ຳອອກນ້ຳອ້ອຍກໍຂາຍທຸກຄົນ. ມາແວ່ແດ່ເດີທຸກຄົນ ຖ້າໃຜມາເນາະ, ຂີ່ມາທາງ ຂ້ອຍມາຕອນນັ້ນເພິ່ນກຳລັງສ້ອມແປງທາງເນາະ ປີກາຍເນາະ. ເພິ່ນເຮັດທາງໃໝ່ໄດ໋ ທາງຢາງ. ເອົ້າ ຊິມາອີກບໍ່ນີ້? ໂອ້ ລົດມັນຫຼາຍເນາະ ລົດມັນຫຼາຍ. ຂ້ອຍມາປີກາຍນີ້ ທາງນັ້ນເຂົາກຳລັງປູເນາະ. ຕອນນັ້ນຂ້ອຍກໍເຂົ້າມາວ່າ ສະຫຍາມບັກຕ່ອຍເຕັມທີບຢູ່. ເສຍດາຍເດ້ວ່າມັນຖືກມາເນາະ. ຄັນຊັ້ນໄດ້ຂາຍດີເດ້. ອັນນັ້ນຈະວ່າເຮົານີ້ຂາຍຊ່ວງວັດພູນະ. ໂອ້ ເປັນຫຍັງພວກເຈົ້າບໍ່ຍ້າຍໄປພຸ້ນ? ແຕ່ວ່າເຂົາກໍໃຫ້ຂາຍຢູ່ແມ່ນບໍ່? ແຕ່ວ່າມັນງ່າຍເນາະ. ຫົດນ້ຳເອົາທຸກຄົນ. ໂອ້ຍ ຂາຍດີຂະໜາດເນາະທຸກຄົນເນາະ. ເອົາໄປຕິດຕາມບ່າວຝ້າຍເດີທຸກຄົນເດີ.